ສິນໃຈ ສອງນ້ອງເອີຍ ສ້າງງານງາມຄູ່ກັນໄປ ຮັກເອື້ອຍໃຫຍ່ຍັງນາງນ້ອງຜູ້ໂສພາ ຕົກໃຈໜັກ ເມື່ອຮັກນັ້ນມີບັນຫາ ຍາກນັກໜາ ເພາະສອງຄົນນັ້ນງາມເໝືອນກັນ. ພົບທີ່ໃດ ເຈົ້າກໍຍິ້ມມາ ແຖມຍັງສົ່ງສາຍຕາຫວານໆ ໃຫ້ເກັບໄປຝັນທຸກຄືນ ຍິ່ງໄດ້ໃກ້ກັນ ໃຈຍິ່ງສັ່ນຮຸນແຮງ ທຳໃຫ້ໜ້າຂອງຂ້ອຍຕ້ອງແດງ ເພາະເກີດອາການເຂີນອາຍ. ເຊີນບອກວ່າຮັກຈະຖືກກັບໃຈເຈົ້າຫຼືບໍ່? ຄົນຄົນນີ້ມີຄ່າພໍຫຼືຍັງ? ຈະດີຈະຮ້າຍກໍຂໍເທີ ຕອບມາໃຫ້ດັງໆ ໃຫ້ໄດ້ຟັງຈາກປາກຄົນດີ. ຫາກຄົນຄົນນີ້ຢາກຂໍເປັນຄູ່ໃຈ ຄຽງຂ້າງກັນໃນຄືນວັນທີ່ສັບສົນ ຈະເຈັບຈະຊ້ຳກໍຢາກຈະຂໍ ຢາກຂໍເປັນໜຶ່ງຄົນ ຮັກເຈົ້າຈົນສິ້ນລົມຫາຍໃຈ. ເຈົ້າ ແລະນັ້ນກໍຄືການສະແດງຂອງນ້ອງນາງສາວຂອງເຮົາທັງ 20 ໝາຍເລກ. ດັ່ງນັ້ນຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບນ້ອງນາງສາວຂອງເຮົາທັງ 20 ໝາຍເລກອີກຄັ້ງໜຶ່ງ ແລະຂໍໃຫ້ນ້ອງນາງສາວເຂົ້າພັກຜ່ອນໄດ້. ສະບາຍດີບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືທຸກທ່ານ. ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ສະບາຍດີບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍທຸກໆທ່ານ. ສະບາຍດີແຂກບັນດາທ່ານຜູ້ຊົມຈາກພາຍໃນ ແລະ ຕ່າງປະເທດທີ່ຢູ່ ນະ ທີ່ນີ້ ແລະ ບັນດາທ່ານຜູ້ຊົມທີ່ຢູ່ທາງບ້ານທີ່ກຳລັງຕິດຕາມຮັບຊົມການຖ່າຍທອດສົດການປະກວດນາງສາວລາວປະຈຳປີ 2012 ພ້ອມກັນທົ່ວໂລກ ໂດຍຜ່ານທາງໂທລະພາບລາວສະຕາ ແລະ ຜ່ານທາງອິນເຕີເນັດ www.laostartv.com. ນັບຖືຮັກແພງບັນດານັກຂ່າວສື່ມວນຊົນທຸກໆທ່ານ. ບັນດາທ່ານແຂກທີ່ມີກຽດ, ໃນໂອກາດນີ້ຂໍສຽງຕົບມືດັງໆອີກຄັ້ງໜຶ່ງ ເພື່ອເປັນການຊົມເຊີຍໃຫ້ກັບການສະແດງທີ່ງົດງາມ ແລະ ໜ້າປະທັບໃຈຂອງບັນດານາງສາວທີ່ເຂົ້າຮ່ວມໃນການປະກວດນາງສາວລາວໃນຄ່ຳຄືນນີ້. ຊຶ່ງການສະແດງດັ່ງກ່າວນັ້ນກໍເປັນການສະແດງທີ່ໜ້າປະທັບໃຈ ທີ່ບັນດາຜູ້ເຂົ້າປະກວດທັງ 20 ໝາຍເລກ ໄດ້ຮ່ວມຝຶກຊ້ອມມາເປັນເວລາດົນນານ, ເລີ່ມຕັ້ງແຕ່ວັນທີ 17 ເດືອນພະຈິກ ຈົນຮອດວັນທີ 6 ເດືອນທັນວາ ປີ 2012 ນີ້. ໃນໄລຍະຂອງການເກັບຕົວນຳກັນ ແລະ ຮ່ວມຫຼາຍໆກິດຈະກຳໃນໄລຍະທີ່ຜ່ານມາ. ແລະ ນະເວລານາທີຕໍ່ໄປນີ້ ຍິນດີຕ້ອນຮັບທຸກໆທ່ານເຂົ້າສູ່ງານປະກວດນາງສາວລາວປະຈຳປີ 2012 ໃນບັດນີ້. ເ ຈົ້າ ແລະ ລຳດັບຕໍ່ໄປນີ້ເນາະ ກໍຕ້ອງຂໍມອບເວທີໃຫ້ກັບເອື້ອຍບີ ອະນຸມາ ພ້ອມດ້ວຍອ້າຍຫົມແພງ ໄດ້ດຳເນີນລາຍການຕໍ່ໄປ ແລະ ຈະມາພົບກັບຂ້າພະເຈົ້າພ້ອມດ້ວຍນ້ອງສຸນິຕາໃນໄລຍະທີສອງ. ຂໍຂອບໃຈ. ເຈົ້າ ແລະ ພ້ອມດຽວກັນນີ້ ພວກເຮົາກໍຂໍອະນຸຍາດແນະນຳໂຕໃຫ້ບັນດາທ່ານໄດ້ຮັບຊາບກ່ອນ ເພາະວ່າຄ່ຳຄືນນີ້ກໍເປັນຄ່ຳຄືນທີ່ພິເສດ ເປັນຄ່ຳຄືນທີ່ມີຄວາມໝາຍກັບເວທີອັນຊົງກຽດແຫ່ງນີ້ ແລະ ພວກເຮົາເອງກໍມີຄວາມຮູ້ສຶກພາກພູມໃຈ ແລະ ກໍຍິນດີທີ່ໄດ້ມາຮັບໜ້າທີ່ເປັນພິທີກອນດຳເນີນລາຍການ. ຂ້າພະເຈົ້າ ອະນຸມາ ລັດທິດາ. ພ້ອມດ້ວຍ ສຸນິຕາ ພິມມະສອນ. ຂ້າພະເຈົ້າ ຫົມແພງ ວິໄລພອນ. ພ້ອມດ້ວຍ ມະນີລາ ສຸວັນດວນ. ເຊິ່ງພວກເຮົາທັງສີ່ ດັ່ງທີ່ໄດ້ບອກໄປແລ້ວ ກໍຮູ້ສຶກພາກພູມໃຈ ແລະ ເປັນກຽດຢ່າງຍິ່ງໃນເວທີອັນຊົງກຽດຄ່ຳຄືນນີ້. ເຈົ້າ ມາຮອດໃນໄລຍະນີ້ເນາະ ກໍຖືວ່າຈະຂໍມອບເວທີອີກຄັ້ງໜຶ່ງເນາະ ໃຫ້ກັບທາງເອື້ອຍບີ ອະນຸມາ ພ້ອມດ້ວຍອ້າຍຫົມແພງ ໄດ້ດຳເນີນໃນໄລຍະຕໍ່ໄປເລີຍ. ສະນັ້ນຈະມາພົບກັບຂ້າພະເຈົ້າ ພ້ອມດ້ວຍນ້ອງສຸນິຕາໃນໄລຍະທີສອງ. ເຈົ້າ. ເຈົ້າ ຂອບໃຈມະນີລາ ແລະ ສຸນິຕາ.